ທຸກຄົນຈະເປັນຈັ່ງໃດ ເມື່ອອາຈານຈອກລົງແຂ່ງປະກວດງານ ສສວ ຫຼືວ່າງານຂອງສະມາຄົມສະຖາປະນິກ ແລະ ວິສະວະກຳໂຍທາເນາະ. ເຊິ່ງອາຈານຈອກຈະລົງປະກວດໃນສາຍ D ສາຂາ D ເຊິ່ງເປັນການອອກແບບເພື່ອງານນີ້ໂດຍສະເພາະເນາະ. ໂຈດຂອງເພິ່ນແມ່ນ Balance of Time. ຕອນນີ້ກໍອາຈານຈອກກໍໄດ້ໄປຮວບຮວມທີມມາເຮັດເນາະ. ອາຈານຈອກກໍໄດ້ຄິດໄອເດຍ ແລ້ວກໍທີມຂຶ້ນ 3D ແລ້ວກໍມີທີມເຮັດໂປສເຕີ ກໍຮວມໄອເດຍກັນ. ຕອນນີ້ບໍ່ໄດ້ເຮັດຜູ້ດຽວເດ້ທຸກຄົນ, ຮວມໄອເດຍກັນເນາະ ເປັນທີມ ແລ້ວກະເພິ່ນຈະໄດ້ເຮັດເປັນໂປສເຕີ ເຮັດໂປສເຕີສົ່ງໄປ. ແລ້ວກະສິ່ງທີ່ທ້າທາຍອີກອັນໜຶ່ງກໍຄືເຮົາບໍ່ໄດ້ຂຶ້ນນຳສະເໜີ, ເຊິ່ງວ່າການຂຶ້ນນຳສະເໜີນີ້ແມ່ນຜູ້ໃດໄດ້ຮັບລາງວັນເພິ່ນຈຶ່ງໃຫ້ຂຶ້ນນຳສະເໜີ. ເພາະສະນັ້ນນີ້ກໍເປັນສິ່ງທີ່ທ້າທາຍຫຼາຍ ແລ້ວກະທຸກຄົນສາມາດລົງປະກວດໄດ້, ນັກສຶກສາ, ບໍລິສັດ, ສະຖາປະນິກອາວຸໂສ ລົງໄດ້ເບິດທຸກເພດທຸກໄວ ທຸກຊົນຊັ້ນ ທຸກຊົນຊັ້ນວ່າຊັ້ນເນາະ, ທຸກສາຍສາມາດລົງແຂ່ງໄດ້. ແລ້ວບັດນີ້ກະ ແຕ່ເພິ່ນການລົງແຂ່ງເພິ່ນກະມີການປິດຊື່ອີກ blind pitching ວ່າຊັ້ນ, ປິດຊື່ບໍ່ໃຫ້ເຫັນຊື່ເນາະ, ບໍ່ໃຫ້ເຫັນຊື່ວ່າໂຕນີ້ມັນແບບໃຜແບບໃດ. ຈັກໜ່ອຍຊິວ່າແບບຈານຈອກ ແລ້ວກະຊິຫຼິ້ນເສັ້ນເພິ່ນວ່າ ບໍ່ແມ່ນ ບໍ່ກ່ຽວເນາະ. ລອງເບິ່ງ ຖ້າເບິ່ງວ່າຊິຖືກເດັກນ້ອຍຖອນຫງອກບໍ່ທຸກຄົນ. ອັນນີ້ມັນກໍແລ້ວແຕ່ມັນ ເກມມັນກໍຫຼາຍອັນ, ມັນກໍເວົ້າເລື່ອງໄອເດຍ ແນວຄວາມຄິດແດ່ເນາະ ອັນທີໜຶ່ງ, ແລ້ວກໍເວົ້າເລື່ອງຄວາມລະອຽດຂອງແບບ ເຊັ່ນ ມັນອາດຈະມີແຜນຜັງຄົບຊຸດ ແຜນຜັງຮູບດ້ານ ຮູບຕັດຈັ່ງຊີ້ ກໍຊິບວກຄະແນນຂຶ້ນໄປ. ແລ້ວກໍເລື່ອງເຣນເດີງາມ ເລື່ອງໄອເດຍດີ ຄອນເຊັບດີເນາະ ແລ້ວກໍຕົງກັບໂຈດທີ່ເພິ່ນໃຫ້ມາເນາະ, ອັນນັ້ນກໍຈະເປັນຄະແນນໄປເນາະ. ກະປຸກເຮືອນຕາມໃຈຜູ້ຢູ່, ບາງເທື່ອເຮົາແບບເຮົາເຮັດໄປແລ້ວມັນບໍ່ຕົງກັບໂຈດ ກະອາດຈະບໍ່ໄດ້ລາງວັນ ບໍ່ເປັນຫຍັງ, ດຽວຖ້າລຸ້ນຕໍ່ໄປວ່າອາຈານຈອກຊິໄດ້ລາງວັນບໍ່ເນາະ, ຖ້າເບິ່ງນຳກັນ, ດຽວຕິດຕາມຄລິບຕໍ່ໄປ.